ສະບາຍດີທ່ານຜູ້ຊົມ, ຕອນນີ້ຂ້າພະເຈົ້າຢືນຢູ່ທີ່ເດີ່ນພະທາດຫຼວງວຽງຈັນ, ເຊິ່ງຈະນຳທ່ານຜູ້ຊົມມາຕິດຕາມຮັບຊົມບັນຍາກາດຂອງການຕົບແຕ່ງບັນດາສະຖານທີ່ຕ່າງໆ ທີ່ມີຄວາມສຳຄັນ ເພື່ອຕ້ອນຮັບໃຫ້ແກ່ການຈັດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້, ເຊິ່ງວ່າຈະມີຈຸດໃດແດ່ນັ້ນ ໄປຕິດຕາມຮັບຊົມພ້ອມກັນເລີຍ. ບັນຍາກາດບຸນນະມັດສະການພະທາດຫຼວງວຽງຈັນປີ 2025 ນີ້ເລີ່ມຄຶກຄື້ນແລ້ວ, ເຊິ່ງປັດຈຸບັນບັນດາຊາວຄ້າຂາຍກໍໄດ້ກະກຽມພື້ນທີ່ ແລະ ສິນຄ້າເຂົ້າມາຈຳໜ່າຍເປັນຈຳນວນຫຼາຍ. ບາງຮ້ານກໍແມ່ນເລີ່ມໃຫ້ບໍລິການຢ່າງເປັນທາງການແລ້ວ, ເຊິ່ງໃນຕອນແລງຂອງວັນທີ 30 ຕຸລານີ້ເຫັນວ່າ ຢູ່ເຂດບໍລິເວນຮອບນອກມີບັນດາຮ້ານຂາຍເຄື່ອງມາຂາຍເຕັມສອງຟາກທາງ ແລະ ມີພໍ່ແມ່ປະຊາຊົນຈຳນວນຫຼາຍໄດ້ເຂົ້າມາເລາະທ່ຽວງານບຸນແລ້ວ. ເຊິ່ງບັນດາຈຸດຫຼັກໆທີ່ໄດ້ມີການຕົບແຕ່ງຢ່າງສວຍງາມ ທີ່ເຫັນໄດ້ຢ່າງຊັດເຈນນັ້ນກໍແມ່ນ ຈຸດປະຕູໂຂງທາງເຂົ້າບຸນທາດຫຼວງ ທີ່ເປັນຮູບແຄນທັງສອງຟາກງົດງາມຕະການຕາ ແລະ ອີກຈຸດກໍແມ່ນບໍລິເວນຮອບນອກພະທາດຫຼວງ ກໍໄດ້ຕົບແຕ່ງດ້ວຍດອກບົວຫຼາກຫຼາຍສີສັນຢ່າງສວຍງາມອີກດ້ວຍ ເພື່ອໃຫ້ມວນຊົນ ແລະ ນັກທ່ອງທ່ຽວໄດ້ຖ່າຍຮູບເປັນທີ່ລະນຶກ ແລະ ທັງເຮັດໃຫ້ສະຖານທີ່ບຸນທາດຫຼວງມີການປະດັບປະດາທີ່ສວຍສົດງົດງາມ. ໂອກາດນີ້ ທີມຂ່າວໂທລະພາບນະຄອນຫຼວງວຽງຈັນ ກໍໄດ້ມີໂອກາດສຳພາດທ່ານນາງ ຈັນນະພາ ວົງສະໝໍລະພູມ ປະທານບໍລິສັດ CNP ຜູ້ສຳປະທານສ້າງກິດຈະກຳໝູ່ບ້ານເຮືອນລາວ ຫຼື ນະພາເຮືອນລາວ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນໃນການກະກຽມສະຖານທີ່ ແລະ ກິດຈະກຳຕ່າງໆວ່າ. ສະບາຍດີ, ເອື້ອຍໃນນາມປະທານຂອງບໍລິສັດ CNP ສຳຫຼວດຂຸດຄົ້ນບໍ່ແຮ່ຂາອອກຂາເຂົ້າຈຳກັດ ເປັນບໍລິສັດໜຶ່ງທີ່ໄດ້ມີສ່ວນຮ່ວມໃນການຈັດກິດຈະກຳງານພະທາດຫຼວງ ເປັນປີນີ້ເປັນຄົບຮອບ 10 ປີຂອງບໍລິສັດ CNP ໄດ້ມີໂອກາດຮ່ວມຈັດກິດຈະກຳງານພະທາດຫຼວງຢູ່ໃນໝູ່ບ້ານເຮືອນລາວຫຼັງນີ້ເນາະ. ໂດຍພາບລວມແລ້ວ ກິດຈະກຳປີນີ້ເປັນຄົບຮອບ 10 ປີ. ກິດຈະກຳໝູ່ບ້ານເຮືອນລາວເປັນກິດຈະກຳໜຶ່ງທີ່ອະນຸລັກວັດທະນະທຳລາວ ເນື່ອງຈາກວ່າກິດຈະກຳໂຕນີ້ຈະເປັນການນຸ່ງຜ້າ ນຸ່ງສິ້ນ ວຽງຜ້າເຂົ້າມາ ແລ້ວກະມາເບິ່ງວິຖີຊີວິດ ແລ້ວກະເຮືອນຊານທີ່ແບບເກົ່າແກ່ສະໄໝລຸ້ນພໍ່ລຸ້ນແມ່ຂອງເຮົາ. ຈັ່ງຊັ້ນຫັ້ນ ໃນໂອກາດບຸນນະພະທາດຫຼວງປີ 2025 ນີ້ ຂ້າພະເຈົ້າເອງໃນນາມຜູ້ໄດ້ມີສ່ວນຮ່ວມຈັດກິດຈະກຳໃນໝູ່ບ້ານເຮືອນລາວ ກໍຢາກຂໍເຊີນຊວນບັນດາພໍ່ແມ່ປະຊາຊົນທົ່ວປະເທດເນາະ ໄດ້ມີໂອກາດມາງານພະທາດຫຼວງ ກໍຂໍໃຫ້ເຊີນເຂົ້າມາຢ້ຽມຊົມໃນໝູ່ບ້ານເຮືອນລາວເນາະ ມາເບິ່ງວິຖີຊີວິດ ແລ້ວກະໃນໝູ່ບ້ານເຮືອນລາວຫຼັງນີ້ເນາະ. ພວກຂ້າພະເຈົ້າເອງໃນນາມທີ່ຜູ້ມີສ່ວນຮ່ວມໃນການກະກຽມ ແລະ ເປັນເຈົ້າພາບ ຂໍສະແດງຄວາມຕ້ອນຮັບຢ່າງສຸດອົກສຸດໃຈ ແລະ ກໍຫວັງວ່າຈະມາເກັບຄວາມຊົງຈຳໃນໝູ່ບ້ານເຮືອນລາວນີ້ໄວ້ເນາະ. ໃນການຈັດກິດຈະກຳນີ້ກໍຄືວ່າເປັນວັດທະນະທຳອັນໜຶ່ງທີ່ສືບທອດກັນມາລະ ສ່ວນຫຼາຍແມ່ນເຂົ້າມາໃນເຮືອນລາວ. ຂ້າພະເຈົ້າກໍຢາກຂໍວ່າ ຖ້າໄດ້ເຂົ້າມາເຮືອນລາວແລ້ວ ກໍຢາກຂໍໃຫ້ຖ່າຍຊຸດ ປ່ຽນຊຸດລາວຄັ້ງໜຶ່ງໃນຊີວິດ ທີ່ວ່າອະນຸລັກວັດທະນະທຳ ໃສ່ສິ້ນລາວ ບ່ຽງຜ້າລາວ ໃສ່ເຄື່ອງລາວເຮົາແທ້ໆ ເປັນການສື່ສານວັດທະນະທຳ. ອັນນີ້ກໍແມ່ນການທີ່ໂມເມັນຂອງຜູ້ຈັດງານ ຢາກໃຫ້ມີກິດຈະກຳແບບນີ້ເນາະ. ແລະ ປີນີ້ພິເສດທີ່ສຸດ ໄດ້ຄົບຮອບ 10 ປີ, ທາງບໍລິສັດ CNP ເອງກໍໄດ້ມີລາງວັນເປັນພິເສດໃນການນຸ່ງຖືເຂົ້າມາ ແລ້ວກະການເປັນຄອນເທັນ ຫຼືວ່າການເຮັດກິດຈະກຳໃນການຢູ່ໃນໝູ່ບ້ານເຮືອນລາວນີ້ ພວກເຮົາກໍຈະມີລາງວັນໃຫ້ເນາະ, ກໍເປັນລາງວັນອັນເລັກໆນ້ອຍໆ ນ້ຳໃຈຈາກການສະໜັບສະໜູນຈາກພໍ່ແມ່ປະຊາຊົນ ແລ້ວກະນັກສື່ຂ່າວທົ່ວປະເທດ ແລ້ວກະບັນດານ້ອງໆທີ່ຈັດກິດຈະກຳ ແລະ ໄດ້ແຕ່ງຊຸດເຂົ້າມານີ້ ພວກເຮົາຈະມີຈັດກິດຈະກຳລາງວັນນີ້ ປີນີ້ເປັນປີພິເສດ ກໍຄືວ່າພວກເຮົາຈະມີຈັດກິດຈະກຳເລັກໆນ້ອຍໆ ແຕ່ວ່າມີຂອງລາງວັນໃຫ້ ກໍຄືຂ້າພະເຈົ້າເອງໃນນາມຜູ້ທີ່ໄດ້ລິເລີ່ມກໍ່ຕັ້ງນະພາເຮືອນລາວນີ້ເນາະ, ຂ້າພະເຈົ້າຕະຫຼອດເວລາ 10 ປີທີ່ຜ່ານມາ ຂ້າພະເຈົ້າເອງຕ້ອງສະແດງຄວາມຂອບອົກຂອບໃຈມາຢ່າງສູງ ມາຍັງການນຳພັກລັດທີ່ໃຫ້ການສະໜັບສະໜູນສົ່ງເສີມກິດຈະກຳໝູ່ບ້ານເຮືອນລາວເນາະ, ລວມທັງພໍ່ແມ່ປະຊາຊົນລາວທົ່ວປະເທດເນາະ, ບໍ່ວ່າຈະນະຄອນຫຼວງ ແລະ ຕ່າງແຂວງ ແລະ ພາຍໃນ ແລະ ຕ່າງປະເທດ ທີ່ໄດ້ຮັບການສະໜັບສະໜູນອຸ້ມຊູມາຕະຫຼອດ ແລະ ກະຄອມເມັນມາຕະຫຼອດ, ກະຖືວ່າໄດ້ຮັບການຕອບຮັບຢ່າງພາກພູມໃຈທີ່ຂ້າພະເຈົ້າໄດ້ຈັດກິດຈະກຳໝູ່ບ້ານເຮືອນລາວນີ້ຂຶ້ນມາ ແລ້ວກະເປັນການສື່ສານວັດທະນະທຳອັນໜຶ່ງທີ່ອົບອຸ່ນ. ຂ້າພະເຈົ້າກໍຫວັງວ່ານະພາເຮືອນລາວ ເຖິງວ່າຈະຢູ່ໃນຈຸດໃດກໍຢ່າ ຕໍ່ໄປຂ້າພະເຈົ້າກໍຄິດວ່າຈະໄດ້ຮັບການສະໜັບສະໜູນຈາກການນຳພັກລັດ ແລະ ກັບພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດ ແລະ ຊາວຕ່າງປະເທດທີ່ໄດ້ເຂົ້າມາເຫັນຊື່ເຖິງວັດທະນະທຳເຮືອນລາວ. ວັດທະນະທຳລາວເປັນວັດທະນະທຳໜຶ່ງທີ່ງົດງາມ. ຂ້າພະເຈົ້າກໍຫວັງຢ່າງຍິ່ງວ່າຈະໄດ້ຮັບການຕອບຮັບ ແລະ ການສະໜັບສະໜູນອຸ້ມຊູຕະຫຼອດໄປ. ເຈົ້າ, ຂໍຂອບໃຈ. ນອກນີ້ ເພື່ອເປັນການສະເຫຼີມສະຫຼອງ 10 ປີນະພາເຮືອນລາວ ຍັງມີກິດຈະກຳໃຫ້ຮ່ວມຫຼິ້ນເພື່ອລຸ້ນຮັບລາງວັນມູນຄ່າຫຼາຍກວ່າ 50 ລ້ານກີບ ຈຳນວນຫ້າລາງວັນ. ພຽງແຕ່ທ່ານຖ່າຍຄລິບວິດີໂອ ຫຼື ຮູບພາບ ເຊິ່ງຖ່າຍທອດຄວາມສວຍງາມຂອງນະພາເຮືອນລາວ ຄຽງຄູ່ກັບບຸນທາດຫຼວງວຽງຈັນ ລົງຊ່ອງທາງຕິກຕັອກ ຫຼື ເຟສບຸກ ພ້ອມໃສ່ສາມແຮັດແທັກນີ້ ແຮັດແທັກນະພາເຮືອນລາວ, ແຮັດແທັກນະພາເຮືອນລາວພະທາດຫຼວງວຽງຈັນ, ແຮັດແທັກນະພາເຮືອນລາວຄົບຮອບ 10 ປີ ກໍມີສິດລຸ້ນຮັບລາງວັນກັນແລ້ວ. ໃນວັນທີ 25 ຕຸລາ 2025, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມຄະນະ ໄດ້ລົງຕິດຕາມຊຸກຍູ້ການຫັດແອບກ້ອນສິລະປະ ເພື່ອກະກຽມໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ເຊິ່ງຈະຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກທີ່ຈະມາເຖິງນີ້. ການລົງຕິດຕາມຄັ້ງນີ້ມີທັງໝົດສາມຈຸດຄື ຈຸດທີໜຶ່ງ ຢູ່ທີ່ໂຮງຮຽນ ມສ ເພຍວັດ, ຈຸດທີສອງ ຢູ່ທີ່ໂຮງຮຽນ ມສ ໂພນທັນ ແລະ ຈຸດທີສາມ ຢູ່ທີ່ວິທະຍາໄລສິລະປະແຫ່ງຊາດ. ມາຮອດປັດຈຸບັນ, ການຫັດແອບກ້ອນສິລະປະທັງສາມຈຸດ ແມ່ນກຳລັງເລັ່ງຝຶກຊ້ອມຢ່າງເປັນຂະບວນຟົດຟື້ນ. ທັງນີ້ກໍເພື່ອຮັບປະກັນເຮັດໃຫ້ການສະແດງໃນມື້ເປີດງານມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ທ່ານນາງ ອາໂນລິນ ພັກໄກສອນ ຮອງອຳນວຍການວິທະຍາໄລສິລະປະແຫ່ງຊາດ ໄດ້ໃຫ້ສຳພາດວ່າ ທາງວິທະຍາໄລສິລະປະແຫ່ງຊາດ ກໍເປັນພາກສ່ວນໜຶ່ງທີ່ໄດ້ປະກອບສ່ວນຮັບໃຊ້ໃນກ້ອນສິລະປະໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງຮັບຜິດຊອບສອງກ້ອນຄື ກ້ອນຟ້ອນລຳວົງລາວ ແລະ ກ້ອນເຕັ້ນແອໂຣບິກ. ໂຮງຮຽນເຮົາເອງນະ ຄືວິທະຍາໄລສິລະປະແຫ່ງຊາດນີ້ ພວກເຮົາກໍໄດ້ຖືກຮັບໃຊ້ໃນກ້ອນງານກິລາແຫ່ງຊາດຄັ້ງທີ 12 ນີ້ ກໍຄືໄດ້ເປັນກ້ອນໜຶ່ງທີ່ເປັນທາງຮັບຜິດຊອບສອງກ້ອນ ກໍຄືໜຶ່ງເປັນກ້ອນຟ້ອນລຳວົງລາວ ແລະ ສອງມາກໍແມ່ນກໍຄືຟ້ອນເຕັ້ນແອໂຣບິກນີ້ເນາະ. ດັ່ງນັ້ນຫັ້ນ ໂຮງຮຽນເຮົາຫັ້ນຖືກປະກອບສ່ວນຢູ່ໃນຫັ້ນ 250 ນ້ອງ. ດັ່ງນັ້ນ ແລ້ວກໍຄູອາຈານຈຳນວນໜຶ່ງທີ່ຖືເປັນຄູຝຶກ ແລະ ຜູ້ປະດິດ ແລ້ວກໍທາງພວກເຮົານີ້ໄດ້ຕຽມຝຶກຊ້ອມຕັ້ງແຕ່ວັນທີ 13 ເນາະ 13 ຂອງເດືອນ 10 ມາແຕ່ຕົ້ນມາ ພວກເຮົາໄດ້ຊ້ອມໃນໄລຍະໜຶ່ງ ພວກເຮົາຫັ້ນກະຊ້ອມຫັ້ນໄດ້ນະ ຕອນເຊົ້ານີ້ພວກເຮົາຮຽນ ຕອນບ່າຍນີ້ພວກເຮົາຫັ້ນມີການຝຶກຊ້ອມ. ແຕ່ບັດນີ້ທາງອະນຸກຳມະການເພິ່ນກໍເລີຍວ່າ ດຽວນີ້ເວລາມັນຈໍ້ແລ້ວ ພວກເຮົາກໍໄດ້ຕັດສິນໃຈຊ້ອມເບິດມື້ເລີຍ ຮອດມື້ວັນເສົາເນາະ ແລະ ການຝຶກຊ້ອມຂອງພວກເຮົານີ້ຈະມີສາມພາກສ່ວນເນາະ ກໍຄືວິທະຍາໄລເຮົາເອງເນາະ 250 ຄົນ ໃນນັ້ນກໍມີ ມສ ໄຊເສດຖາ 100 ນ້ອງ ແລ້ວກໍມີກອງກາຍະສິນແຫ່ງຊາດ ເຂົາປະກອບສ່ວນ ກອງກາຍະສິນແຫ່ງຊາດຫັ້ນແມ່ນ 50 ຄົນ ແປວ່າກ້ອນເຮົານີ້ມີ 400 ນ້ອງທີ່ປະກອບສ່ວນໃນກ້ອນກຳລັງເຕັ້ນແອໂຣບິກນີ້ຫັ້ນນະ. ການຝຶກຊ້ອມເຮົານີ້ແມ່ນທັງໂດຍລວມເນາະ ພາບລວມທີ່ວ່າຍັງບໍ່ທັນໄດ້ໃຊ້ອຸປະກອນ ແມ່ນວ່າໄດ້ 70 ເປີເຊັນເນາະ 70 ເປີເຊັນແລ້ວ ຍັງບໍ່ໄດ້ເອົາ ຍັງມີພາກສ່ວນທີ່ເອົາກາຍະສິນ ລະສອງມາແມ່ນຫາອຸປະກອນເຂົ້າໄປເດີ່ນ ເພາະວ່າດຽວນີ້ເດີ່ນເຮົາມັນຍັງບໍ່ອຳນວຍຄວາມສະດວກເທື່ອ ຍ້ອນວ່າແປງຮູບແຖວເນາະ ໂດຍລວມລະແມ່ນວ່າທ່າ ແລ້ວກະຈັງຫວະເດັກນ້ອຍເພິ່ນກະຖືວ່າໄດ້ຕຽມພ້ອມ ແລ້ວກະຖືວ່າໄດ້ ເຂົາເຈົ້າກະໄດ້ຈື່ແລ້ວເນາະ ທ່າແຕ່ລະທ່າ ປ່ຽນຮູບແຖວ ຍ້ອນວ່າຮູບແຖວມັນບໍ່ສະອາດໄປ ຍ້ອນວ່າການພື້ນທີ່ເຮົານີ້ມັນຍັງແຄບໆຢູ່ເນາະ ມັນໄດ້ແຕ່ໜຶ່ງສ່ວນສາມຂອງເດີ່ນກິລາ ແຕ່ຄາດວ່າເຮົາວ່າ ຖ້າວ່າໄດ້ເຂົ້າໄປໃນເດີ່ນແລ້ວ ກໍຖືວ່າມີຄວາມພ້ອມຫັ້ນລະ 100 ເປີເຊັນເນາະ ໃນການຕຽມພ້ອມໃນຄັ້ງນີ້ ນັບຈາກນີ້ຕໍ່ໄປ ເພາະວ່າມື້ວັນທີ ປະມານວັນທີ 8 ເນາະ ພວກເຮົາ ວັນທີ 6 ທີ 7 ທີ 8 ນີ້ ໄດ້ຍິນວ່າເພິ່ນຊິເອົາເຂົ້າໄປ ແຕ່ລະກ້ອນກຳລັງຫັ້ນຕໍ່ໆກັນ ແລ້ວອຸປະກອນຈະໄດ້ເຂົ້າມາ ແລ້ວກໍຊິໄດ້ຝຶກຊ້ອມ ອາດຈະເປັນເຊົ້າແລງເບິດມື້ ອາດຈະຕໍ່ໄປຈະເປັນມື້ວັນທິດ ເປັນໄປໄດ້ ເພາະວ່າໄດ້ຕາມຄາດເພິ່ນວ່າປະມານວັນທີ 10 ປາຍ ເພິ່ນຈະຜ່ານຄັ້ງວັນທິດຄັ້ງທີໜຶ່ງ ທີສອງ ທີສາມ ເພື່ອກະຕຽມໃນງານຄັ້ງນີ້ ແລ້ວກໍເພິ່ນກໍວ່າ ຄືເມື່ອກີ້ນີ້ເຈົ້າຄອງເພິ່ນໄດ້ມາຊີ້ນຳເນາະ ອາດຈະເປັນ ເຮົາຊິຍ້າຍໄປບ່ອນຝຶກຊ້ອມ ມີສອງກ້ອນ ກໍຄືກ້ອນຂອງຍິນດີຕ້ອນຮັບ ກັບກ້ອນສຸດທ້າຍຂອງພວກເຮົານີ້ ເພາະວ່າກ້ອນຂອງພວກເຮົານີ້ຕໍ່ສຸດທ້າຍລະມີລຳວົງລາວກັບເຕັ້ນ ແລ້ວກໍເຕັ້ນບາສະຫຼົບຫັ້ນ ໃນນັ້ນຫັ້ນ ວກເຮົາຍັງຊິໄດ້ ຫຼັງຈາກແອບຕົວນີ້ແລ້ວ ຊິໄດ້ຕ້ອນຟ້ອນລຳວົງລາວ ແລ້ວກໍເຕັ້ນບາສະຫຼົບຮ່ວມກັນທັງເບິດໃນສີ່ກ້ອນຫັ້ນ ກ້ອນກຳລັງທີ່ວ່າເປັນຟ້ອນລຳວົງລາວ ແລ້ວໂຮງຮຽນເຮົາກໍໄດ້ຖືກຮັບຜິດຊອບໃນຈັງຫວະຕົວນີ້ເນາະ. ໃນໂອກາດລົງຕິດຕາມຊຸກຍູ້ການຫັດແອບກ້ອນສິລະປະຄັ້ງນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນໂອ້ລົມວ່າ, ມື້ນີ້ແມ່ນມີຄວາມດີໃຈທີ່ໄດ້ມາເຫັນການຝຶກຊ້ອມ, ໂດຍສະເພາະການສິດສອນຂອງຄູອາຈານ ເຮັດໃຫ້ການຝຶກຊ້ອມຂອງພວກເຂົາມີສິລະປະ, ມີເຕັກນິກວິຊາການ, ມີຄວາມຄ່ອງແຄ້ວ, ເຊິ່ງເປັນການປະກອບສ່ວນ ແລະ ປະດັບໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຂອງພວກເຂົາ. ນັບຈາກມື້ນີ້ເປັນຕົ້ນໄປ ກໍຍັງເຫຼືອພຽງແຕ່ 10 ກວ່າວັນ ກໍຈະຮອດມື້ເປີດງານແລ້ວ. ສະນັ້ນ ຮຽກຮ້ອງມາຍັງລູກຫຼານນ້ອງນ້ອຍທຸກຄົນ ໃຫ້ສືບຕໍ່ຕັ້ງໃຈຝຶກຊ້ອມ, ເສຍສະຫຼະເວລາ, ມີຄວາມອົດທົນ, ມີຄວາມພະຍາຍາມ, ມີຄວາມເຂັ້ມແຂງ, ແຂງແຮງ. ພ້ອມນີ້ກໍໃຫ້ເອົາໃຈໃສ່ຮັກສາສຸຂະພາບ, ມີລະບຽບວິໄນ, ມີຄວາມສາມັກຄີ, ສູ້ຊົນເຮັດແນວໃດໃຫ້ການຝຶກຊ້ອມນີ້ມີຜົນສຳເລັດ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ຖະແຫຼງຂ່າວການຮັກສາຄວາມສະອາດໃນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ 2025 ວ່າ ຫ້ອງການຂອງພວກເຮົາໄດ້ວາງແຜນລະອຽດຕໍ່ກັບການອະນາໄມ, ເກັບມ້ຽນຂີ້ເຫຍື້ອ, ໂດຍສະເພາະການຮັບໃຊ້ໃຫ້ແຕ່ລະກິດຈະກຳໃນມື້ທີ່ສຳຄັນພາຍໃນງານບຸນ ເຊັ່ນ ມື້ແຫ່ຜາສາດເຜິ້ງ, ມື້ຕັກບາດ ແລະ ງານແຂ່ງຂັນຕີຄີ, ເພື່ອຮັບປະກັນຄວາມສະອາດງາມຕາ ແລະ ເປັນລະບຽບຮຽບຮ້ອຍຂອງງານບຸນ. ຕື່ນເຊົ້າມາໃຫ້ມີຄວາມສະອາດທັງພາຍໃນງານ ແລະ ພື້ນທີ່ເສັ້ນທາງອ້ອມຮອບ, ໂດຍກຽມກຳລັງແຮງງານປັດກວາດ 95 ຫາ 100 ຄົນຕໍ່ຄືນ, ພ້ອມທັງກຽມພາຫະນະ, ເຄື່ອງມື, ອຸປະກອນຮັບໃຊ້ຕ່າງໆ. ໃນນີ້ໄດ້ກຳນົດຈຸດວາງຖັງຂີ້ເຫຍື້ອ 300 ຖັງ ໄວ້ໃນເຂດພື້ນທີ່ງານຢ່າງເໝາະສົມ, ນຳໃຊ້ແຮງງານປັດກວາດທົ່ວງານທັງໝົດ 260 ຄົນ ແລະ ເພີ່ມແຮງງານຕາມສະພາບຕົວຈິງ, ນຳໃຊ້ລົດດູດຝຸ່ນ ແລະ ລົດນ້ຳ ເພື່ອສີດລ້າງພື້ນທີ່ເດີ່ນສະໜາມຫຼວງໃຫ້ມີຄວາມສະອາດ, ນຳໃຊ້ລົດໄຟຟ້າຫົກຄັນ ແລະ ແຮງງານ 20 ຄົນແຕ່ລະວັນ ເພື່ອປ່ຽນຖ່າຍຖັງຂີ້ເຫຍື້ອທີ່ເຕັມ, ນຳໃຊ້ລົດຂົນສົ່ງຂີ້ເຫຍື້ອ 20 ຫາ 25 ຄັນຕໍ່ວັນ ແລະ ເພີ່ມຕາມໜ້າວຽກຕົວຈິງ. ກໍຄືຫ້ອງການ ຄມຕ ໄດ້ເປັນເຈົ້າການໃນການມີຄວາມຮັບຜິດຊອບໂດຍກົງຕໍ່ວຽກງານດັ່ງກ່າວ. ປັດຈຸບັນນີ້ກໍໄດ້ມີຄວາມພ້ອມ, ກຽມຄວາມພ້ອມໃນການວາງແຜນ, ບໍ່ວ່າຊິເປັນແຜນຄົນ, ແຜນພາຫະນະ, ລວມທັງໄດ້ວາງແຜນລະບົບການເກັບມ້ຽນ, ຂົນສົ່ງຂີ້ເຫຍື້ອ, ການອະນາໄມເນາະ, ການວາງຖັງຂີ້ເຫຍື້ອໃນແຕ່ລະຈຸດໃນບໍລິເວນຈັດງານ ແລະ ອ້ອມຮອບ. ຖືວ່າຫ້ອງການ ຄມຕ ກໍໄດ້ມີການປະສານງານກັບອຳນາດການປົກຄອງ, ໂດຍສະເພາະທາງເມືອງ, ທາງບ້ານອ້ອມຮອບງານບຸນເນາະ, ຕໍ່ກັບວຽກງານອະນາໄມຮັກສາຄວາມສະອາດ. ຖືວ່າຫ້ອງການ ຄມຕ ກໍໄດ້ມີການປະສານງານ, ລວມທັງໄດ້ແຈ້ງບັນດາທ່ານທີ່ໄດ້ ລວມທັງມີພາກສ່ວນທີ່ວ່າຈັດງານ ກໍຄືວາງສະແດງເນາະ, ຫຼືວ່າຮຽກຮ້ອງໃຫ້ທຸກໆທ່ານທີ່ມາຮ່ວມງານ ກໍຄືພາກສ່ວນວາງສະແດງ ກໍຄືມວນຊົນທີ່ມາຮ່ວມງານບຸນທາດຫຼວງໃນປີນີ້ ໃຫ້ການຮ່ວມມືຕໍ່ກັບວຽກງານຮັກສາຄວາມສະອາດ, ວຽກງານອະນາໄມ, ເພາະວ່າວຽກງານດັ່ງກ່າວຖືວ່າເປັນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນເນາະ ຕໍ່ງານ. ຖືວ່າໃນນາມອະນຸກຳມະການຮັກສາຄວາມສະອາດໃນປີນີ້ ຕໍ່ງານບຸນດັ່ງກ່າວ ກໍແມ່ນມີຄວາມພ້ອມ ແລະ ຮັບປະກັນຕໍ່ວຽກງານອະນາໄມ ຮັກສາຄວາມສະອາດ. ຖືວ່າພາຍຫຼັງ ແລະ ກໍມີການປິດເນາະ, ປິດງານ ກໍຄືເວລາປິດຮ້ານຫັ້ນ ກໍໜ່ວຍງານຮັກສາຄວາມສະອາດຈະໄດ້ເຂົ້າໃນການອະນາໄມ ຮັກສາຄວາມສະອາດ ເກັບມ້ຽນຂີ້ເຫຍື້ອ. ສະນັ້ນຈຶ່ງຮຽກຮ້ອງໃຫ້ທຸກພາກສ່ວນໃຫ້ມີການຮ່ວມມື ໂດຍສະເພາະແມ່ນບັນດາຫ້າງຮ້ານໄດ້ມີການປະຕິບັດເວລາໃນການປິດຫ້າງຮ້ານ ເພື່ອໃຫ້ໜ່ວຍງານຮັກສາຄວາມສະອາດ ເກັບມ້ຽນຂີ້ເຫຍື້ອໄດ້ເຂົ້າເຮັດອະນາໄມ ເກັບມ້ຽນຂີ້ເຫຍື້ອໃນງານ ຮັບປະກັນໄດ້ຄວາມສະອາດຕະຫຼອດງານ ທັງກາງເວັນ ແລະ ກາງຄືນເນາະ. ຖືວ່າມາຮອດປັດຈຸບັນ ອະນຸກຳມະການຮັກສາຄວາມສະອາດອະນາໄມກໍແມ່ນມີຄວາມພ້ອມ 100% ໃນການຮັບມືຕໍ່ກັບການຈັດງານ ກໍຄືວຽກງານຄວາມສະອາດ. ທ່ານຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຍັງໄດ້ກ່າວໃຫ້ຮູ້ຕື່ມວ່າ ຫ້ອງການຂອງພວກເຮົາຍັງໄດ້ຈັດກອງປະຊຸມປຶກສາຫາລືກັບພາກສ່ວນກ່ຽວຂ້ອງໃນການວາງແຜນວຽກ ເພື່ອກຽມຄວາມພ້ອມໃນທຸກດ້ານ, ຮັບປະກັນຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍໃນງານບຸນ ນັບແຕ່ມື້ເລີ່ມຈັດງານຈົນມື້ປິດ, ທັງຈະໄດ້ສົມທົບກັບເມືອງໄຊເສດຖາ ເພື່ອຮັບປະກັນຄວາມສະອາດຢູ່ບັນດາບ້ານທີ່ຕິດພັນກັບງານບຸນ, ພ້ອມທັງຮຽກຮ້ອງເຖິງທຸກພາກສ່ວນ ຕະຫຼອດຮອດຜູ້ທີ່ມາທ່ຽວງານບຸນ ຈົ່ງຮ່ວມກັນຮັກສາຄວາມສະອາດຈົບງາມ, ຖິ້ມຂີ້ເຫຍື້ອໃຫ້ເປັນລະບຽບໃນຈຸດທີ່ກຳນົດໄວ້, ກໍຄືໃສ່ຖັງຂີ້ເຫຍື້ອທີ່ໄດ້ຈັດສັນໄວ້ ເພື່ອຮັກສາຄວາມສະອາດຈົບງາມ ແລະ ຄວາມເປັນລະບຽບຮຽບຮ້ອຍຊ່ວຍກັນ. ໃນວັນທີ 24 ຕຸລາ 2025 ຢູ່ທີ່ວັດບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ບັນດານິຕິກຳກ່ຽວກັບການສ້າງຕາແສງຢູ່ເມືອງສັງທອງ ໃຫ້ແກ່ຈຸບ້ານທີ 3 ໃນຈຳນວນແປດບ້ານ ພາຍໃຕ້ການເປັນປະທານຂອງທ່ານ ຄຳສວຍ ອຸ່ນດາລາ ຄະນະພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສັງທອງ. ໃນນັ້ນມີບັນດາຮອງເລຂາ, ຮອງປະທານຄະນະກຳມະການອົງການປົກຄອງເມືອງ, ຄະນະປະຈຳພັກ, ຄະນະຮັບຜິດຊອບການສ້າງຕັ້ງຕາແສງຂັ້ນເມືອງ, ພ້ອມດ້ວຍເລຂາພັກບ້ານ, ນາຍບ້ານ ແລະ ພໍ່ແມ່ປະຊາຊົນຈຳນວນແປດບ້ານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ວັນນາ ວົງເລີດມະນີ ນາຍບ້ານເພຍລາດ ໄດ້ລາຍງານສະພາບລວມຂອງບ້ານເພຍລາດ ເຊິ່ງເປັນບ້ານທີ່ຕັ້ງຢູ່ເທດສະບານເມືອງສັງທອງ, ມີ 469 ຄອບຄົວ, ມີພົນລະເມືອງທັງໝົດ 2,377 ຄົນ. ປະຊາຊົນມີຄວາມດຸໝັ່ນໃນການອອກແຮງງານ, ປະກອບອາຊີບປູກຝັງລ້ຽງສັດເປັນອາຊີບຕົ້ນຕໍ ກວມເອົາ 80 ສ່ວນຮ້ອຍ, ການຄ້າຂາຍ ແລະ ການບໍລິການອື່ນໆເປັນອາຊີບສຳຮອງ ກວມເອົາ 20 ສ່ວນຮ້ອຍ, ໄດ້ນຳເອົາແນວທາງນະໂຍບາຍ, ມະຕິຄຳສັ່ງ, ລະບຽບກົດໝາຍຂອງລັດ ແລະ ມະຕິຄຳສັ່ງແຈ້ງການຕ່າງໆ ລົງມາເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານໄດ້ຮັບຮູ້ເຂົ້າໃຈ. ນອກຈາກນັ້ນ, ຍັງໄດ້ເອົາໃຈໃສ່ປຸກລະດົມບຸກຄົນ, ນິຕິບຸກຄົນ, ລະດົມທຶນຮອນພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນສ້ອມແປງເສັ້ນທາງຮ່ອມທີ່ເປ່ເພ ເຂົ້າຫາຊຸມຊົນໄດ້ທັງໝົດສາມເສັ້ນ, ເຂົ້າຫາເຂດການຜະລິດໄດ້ສີ່ເສັ້ນ. ພົ້ນເດັ່ນກວ່າໝູ່ແມ່ນການກໍ່ສ້າງທາງເບຕົງເຂົ້າຫາວັງສະຫງວນ, ເຊິ່ງມີຄວາມຍາວປະມານ 120 ແມັດ ແລະ ທາງເບຕົງເສີມເຫຼັກມີຄວາມຍາວ 230 ແມັດ. ນອກນັ້ນ, ໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບການສ້າງຕັ້ງຕາແສງຈຳນວນສາມສະບັບຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ, ເຊິ່ງມີທັງໝົດແປດພາກ, 81 ມາດຕາ, ຄຳແນະນຳກ່ຽວກັບການສ້າງຕັ້ງຕາແສງ ລົງວັນທີ 17 ຕຸລາ 2025 ແລະ ແຈ້ງການທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 04/ຫສພ ລົງວັນທີ 6 ມັງກອນ 2025. ກົດໝາຍສະບັບນີ້ກຳນົດຫຼັກການ ແລະ ລະບຽບການກ່ຽວກັບການຈັດຕັ້ງ ແລະ ລະບອບແບບແຜນວິທີເຮັດວຽກຂອງອົງການປົກຄອງທ້ອງຖິ່ນ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ໂປ່ງໃສ ແລະ ເປັນລະບົບ, ແນໃສ່ຮັບປະກັນການປະຕິບັດລັດຖະທຳມະນູນກົດໝາຍ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ່າງປະເທດ, ຕາມການແບ່ງຂັ້ນຄຸ້ມຄອງ, ປົກປ້ອງຜົນປະໂຫຍດຂອງລັດ, ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງ, ເຂັ້ມແຂງ ແລະ ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ກອງປະຊຸມຄັ້ງນີ້ເພື່ອຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ກ່ຽວກັບຕາແສງ ແລະ ຄະນະກຳມະການປົກຄອງຕາແສງໃຫ້ລະອຽດ, ຈະແຈ້ງ, ແນໃສ່ເຮັດໃຫ້ມີຄວາມເຂົ້າໃຈເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ເພື່ອເປັນບ່ອນອີງໃຫ້ແກ່ກະຊວງ, ອົງການສູນກາງທີ່ກ່ຽວຂ້ອງ, ຄົ້ນຄວ້າ, ອອກນິຕິກຳກ່ຽວກັບການແບ່ງຂັ້ນຄຸ້ມຄອງຂອງຂະແໜງການຕົນຢູ່ຕາແສງ ເພື່ອເປັນບ່ອນອີງໃຫ້ແກ່ການປົກຄອງທ້ອງຖິ່ນ, ດຳເນີນການຄົ້ນຄວ້າ, ກະກຽມ, ສ້າງຕັ້ງຕາແສງຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025. ໃນວັນທີ 27 ຕຸລາ 2025 ນີ້, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະພະແນກການ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການຜະລິດເຄື່ອງປັ້ນດິນເຜົາຂອງຄອບຄົວທ່ານ ໄວພົດ ບຸດຍັງ ຄະນະກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ແຂວງຄຳມ່ວນ. ເຊິ່ງການຜະລິດເຄື່ອງປັ້ນດິນເຜົາຂອງທ່ານ ໄວພົດ ບຸດຍັງ ຄະນະກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ແມ່ນໄດ້ເລີ່ມສືບທອດມາຈາກລຸ້ນຕໍ່ລຸ້ນ ມາຮອດປັດຈຸບັນ ຜະລິດຕະພັນທີ່ໄດ້ຜະລິດອອກມາແມ່ນມີຫຼາຍຮູບແບບ ໂດຍການນຳໃຊ້ເຄື່ອງມືທີ່ທັນສະໄໝຕ່າງຈາກເມື່ອກ່ອນ. ເຊິ່ງໃນເມື່ອກ່ອນແມ່ນຍັງນຳໃຊ້ເຄື່ອງມືທີ່ປະຖົມປະຖານ ໂດຍການເອົາມືໝູນວົງລໍ້ແລ້ວ ຈຶ່ງໄດ້ທຳການປັ້ນຕາມລູກຄ້າສັ່ງ, ເຊິ່ງເຮັດໃຫ້ການຜະລິດອອກມາໄດ້ຈຳນວນໜ້ອຍ. ແຕ່ມາຮອດປັດຈຸບັນແມ່ນໄດ້ເຄື່ອງມືທີ່ທັນສະໄໝ ໂດຍນຳໃຊ້ຈັກໄຟຟ້າເຂົ້າໃນຂັ້ນຕອນການຜະລິດ ແລະ ສາມາດຜະລິດອອກມາໄດ້ຈຳນວນຫຼາຍ, ເຊິ່ງຜະລິດຕະພັນທີ່ຜະລິດອອກມາປະກອບມີ ຄົກ, ໂຖໃສ່ນ້ຳ ແລະ ຈອກນ້ຳ. ກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ມີສະມາຊິກທັງໝົດ 52 ຄອບຄົວ, ບໍ່ໄດ້ເຂົ້າກຸ່ມ 27 ຄອບຄົວ, ມີຄະນະກຸ່ມສາມທ່ານ, ເຊິ່ງບັນດາຄະນະກຸ່ມແມ່ນໄດ້ເຄື່ອນໄຫວຕາມພາລະບົດບາດ, ສິດ ແລະ ລະບຽບການຕ່າງໆຂອງກຸ່ມ, ໂດຍການຊີ້ນຳຊຸກຍູ້ຕິດຕາມຈາກຫ້ອງການອຸດສາຫະກຳ ແລະ ການຄ້າເມືອງ. ໃນໂອກາດທີ່ລົງມາຕິດຕາມເບິ່ງການຜະລິດເຄື່ອງປັ້ນດິນເຜົາໃນຄັ້ງນີ້, ທ່ານ ວັນໄຊ ພອງສະຫວັນ ກໍໄດ້ເນັ້ນໃຫ້ທ່ານ ໄວພົດ ບຸນຍັງ ຄະນະກຸ່ມຫັດຖະກຳເຄື່ອງປັ້ນດິນເຜົາບ້ານໜອງບົກ ສືບຕໍ່ໃນການຜະລິດເຄື່ອງປັ້ນດິນເຜົາ, ໂດຍສະເພາະແມ່ນຜະລິດອອກມາໃຫ້ໄດ້ຈຳນວນຫຼາຍ, ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດ. ຜະລິດຕະພັນທຸກປະເພດຕ້ອງມີໂລໂກ້, ມີເຄື່ອງໝາຍການຄ້າທີ່ສາມາດບົ່ງບອກໄດ້ເຈົ້າຂອງຜູ້ຜະລິດ ແລະ ມີແນວຫໍ່ຫຸ້ມຜະລິດຕະພັນທີ່ສວຍງາມ, ເພື່ອເຮັດໃຫ້ນັກທ່ອງທ່ຽວ ແລະ ຜູ້ຄົນຕ່າງໆ ໄດ້ຊື້ໄປໄວ້ນຳໃຊ້ ແລະ ຊື້ໄປເປັນຂອງຕ້ອນຂອງຝາກຕ່າງໆ. ເຈົ້າ ທ່ານຜູ້ຊົມ, ຈາກວຽກງານທາງແຂວງຄຳມ່ວນແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມພິທີມອບຮັບງົວແມ່ພັນ ເພື່ອຊ່ວຍເຫຼືອຄອບຄົວຜູ້ດ້ອຍໂອກາດຢູ່ໃນເມືອງວິລະບູລີ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສູນອົບຮົມວິຊາຊີບຫ້ວຍກົງ ເມືອງວິລະບູລີ, ໄດ້ຈັດພິທີມອບຮັບງົວແມ່ພັນຈຳນວນເກົ້າໂຕ, ມູນຄ່າລວມ 36 ລ້ານກີບ ທີ່ຄອບຄົວທ່ານ ວາລິຍາ ສີຈັນທອງທິບ ເລຂາພັກເມືອງວິລະບູລີ ບໍລິຈາກເພື່ອໃຫ້ສູນດັ່ງກ່າວນຳໄປຂະຫຍາຍພັນ ແລະ ມອບລູກງົວໃຫ້ແກ່ກອງທຶນຊ່ວຍເຫຼືອຄອບຄົວຜູ້ດ້ອຍໂອກາດ. ໃຫ້ກຽດເຂົ້າຮ່ວມໂດຍຄະນະສົງເມືອງ, ທ່ານ ວາລິຍາ ສີຈັນທອງທິບ ກຳມະການປະຈຳພັກແຂວງ, ເລຂາພັກເມືອງ, ທ່ານ ສະໝານ ອາເນກາ ຜູ້ອຳນວຍການໃຫຍ່ບໍລິສັດລ້ານຊ້າງມິເນໂຣນຈຳກັດ, ຕາງໜ້າຄະນະພັກ ແລະ ຄະນະປົກຄອງເມືອງວິລະບູລີ, ແຂກຈາກພາກເອກະຊົນ ແລະ ທີມງານໂຄງການ. ມາເຖິງປັດຈຸບັນ, ກອງທຶນຊ່ວຍເຫຼືອຄອບຄົວຜູ້ດ້ອຍໂອກາດ ໄດ້ມອບງົວແມ່ພັນຈຳນວນ 832 ໂຕ ໃຫ້ແກ່ 124 ຄອບຄົວ ໃນເຂດເປົ້າໝາຍຂອງໂຄງການ. ການບໍລິຈາກໃນຄັ້ງນີ້ ຖືເປັນການປະກອບສ່ວນທີ່ມີຄວາມໝາຍຄວາມສຳຄັນຈາກຄອບຄົວການນຳເມືອງ ໃນການສົ່ງເສີມກອງທຶນເພື່ອຊ່ວຍເຫຼືອຄອບຄົວທີ່ທຸກຍາກ ທີ່ບໍ່ມີເງື່ອນໄຂທຳການຜະລິດຢ່າງອື່ນ. ບົດສະຫຼຸບຂອງກອງປະຊຸມໃຫຍ່ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຫຼື ສສວ ຄັ້ງທີ 5 ທີ່ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້, ນອກຈາກຈະມີການປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊຸດໃໝ່ ຄືປະທານ, ຮອງປະທານ ພ້ອມດ້ວຍຄະນະລວມ 15 ທ່ານ, ໂດຍໃນນີ້ເຫັນດີຮັບຮອງເອົາທ່ານ ພັດທະນາ ສິມມາລາວົງ ເປັນປະທານ ສສວ ສະໄໝທີ 5, ຮັບຮອງເອົາຮອງປະທານອີກສີ່ທ່ານ ຄື ຮອງສາດສະດາຈານປະລິນຍາເອກ ທະນູສອນ ວົງປະເສີດ, ປະລິນຍາເອກ ຄຳຮູ້ ສາພູວົງ, ຮອງສາດສະດາຈານ ບຸນທະໄວ ແກ້ວປັນຍາ ແລະ ທ່ານນາງ ວິສາພອນ ອິນທິລາດ ພ້ອມດ້ວຍຄະນະອີກ 10 ທ່ານ ເພື່ອນຳພາ ສສວ ເຄື່ອນໄຫວວຽກງານຕາມຍຸດທະສາດ ແລະ ວິໄສທັດຂອງ ສສວ ຄື ພັດທະນາ ສສວ ໃຫ້ເປັນໃຈກາງໃນການເຕົ້າໂຮມບັນດາສະຖາປະນິກ ແລະ ວິສະວະກອນໂຍທາລາວ ທີ່ມີຄວາມສາມາດໃນການແຂ່ງຂັນ ໃຫ້ມີຄວາມສາມັກຄີ ແລະ ມີຈັນຍາບັນດີ, ສາມາດເຊື່ອມຈອດກັບສາກົນ, ມີມາດຕະຖານເຕັກນິກດີ ແລະ ທັນສະໄໝ, ໂດຍຍຶດຖືເອົາຄ່ານິຍົມ 6 C ເປັນພັນທະກິດພື້ນຖານໃນການພັດທະນາສະມາຄົມ ຄື ເປັນສູນກາງ, ພັດທະນາ, ສາມາດແຂ່ງຂັນ, ຮ່ວມມື, ມີສ່ວນຮ່ວມ ແລະ ທັນສະໄໝ, ໂດຍກຳນົດເອົາສີ່ທິດທາງລວມ ແລະ 12 ແຜນງານຈຸດສຸມໃນການພັດທະນາ ແລະ ບໍລິຫານງານໃນ 5 ປີຕໍ່ໜ້າ 2026 ຫາ 2030 ຄື ເສີມຂະຫຍາຍພາລະບົດບາດ, ຄວາມສຳຄັນ ແລະ ໜ້າທີ່ຂອງ ສສວ ໃຫ້ເຂົ້າເຖິງນັກສະຖາປະນິກ ແລະ ວິສະວະກອນໂຍທາລາວໃນຂອບເຂດທົ່ວປະເທດ, ສ້າງເງື່ອນໄຂ ແລະ ຄວາມພ້ອມເພື່ອຮອງຮັບການບໍລິຫານ ແລະ ພັດທະນາ ສສວ ໃນຕໍ່ໜ້າ, ໂດຍການປັບປຸງລະບົບການບໍລິຫານຈັດການ ສສວ ໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ຍືນຍົງ, ໂດຍການສ້າງເງື່ອນໄຂ ແລະ ກົນໄກໃຫ້ຫ້ອງການ ສສວ ມີຄວາມເຂັ້ມແຂງ, ໃຫ້ຫ້ອງການ ສສວ ຂັບເຄື່ອນວຽກງານປະຈຳຂອງ ສສວ ແລະ ເປັນເສນາທິການປິ່ນອ້ອມຄະນະບໍລິຫານງານ ສສວ ໃນແຕ່ລະສະໄໝຢ່າງຕໍ່ເນື່ອງ, ສະໝ່ຳສະເໝີ ແລະ ມີປະສິດທິພາບ, ຊຸກຍູ້ສະໜັບສະໜູນ, ຮ່ວມມື ແລະ ເຮັດໃຫ້ສະມາຊິກທັງໝົດຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຫຼື ສສວ ມີໃບອະນຸຍາດການປະກອບວິຊາຊີບທີ່ເປັນທາງການ ເພື່ອເປັນການສ້າງບົດບາດຄວາມສຳຄັນຂອງວິຊາຊີບ, ເຮັດໃຫ້ການປະຕິບັດວິຊາຊີບມີຈັນຍາບັນ ແລະ ຈັນຍາທຳ, ໃຫ້ເປັນມືອາຊີບ, ຫັນເປັນທັນສະໄໝ, ສາມາດເຕົ້າໂຮມໄດ້ເປັນກ້ອນກຳລັງທີ່ເຂັ້ມແຂງ, ມີມາດຕະຖານ, ສາມາດຄຸ້ມຄອງ, ພັດທະນາຄວາມຮູ້ຄວາມສາມາດໃຫ້ແກ່ສະມາຊິກໄດ້ ເພື່ອປະກອບສ່ວນເຂົ້າໃນວຽກງານສ້າງສາ ແລະ ພັດທະນາປະເທດຊາດ ແລະ ສືບຕໍ່ຮ່ວມມືກັບບັນດາສະພາ, ສະມາຄົມຂອງຕ່າງປະເທດ, ພາກເອກະຊົນພາຍໃນ ແລະ ຕ່າງປະເທດ ຢ່າງມີຈຸດສຸມ ແລະ ເລືອກເຟ້ນໃນການຮ່ວມມື, ລະດົມຂົນຂວາຍແຫຼ່ງທຶນເຂົ້າໃນການພັດທະນາສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໃຫ້ມີຄວາມກ້າວໜ້າ, ມີຜົນຕອບແທນສູງ ແລະ ມີປະສິດທິພາບສູງ. ພິທີດັ່ງກ່າວໂດຍການເຂົ້າຮ່ວມຂອງພັນໂທ ອາລົງ ເພັດສຸລີ ຄະນະພັກ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ, ພັນໂທ ສົມມອນ ພູມມີສຸກ ເລຂາຄະນະພັກຮາກຖານ ຫົວໜ້າຫ້ອງ 506 ປ້ອງກັນຄວາມສະຫງົບແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ພັນໂທ ສີທັດ ສີຄຳເຕີຍ ຮອງຫົວໜ້າຫ້ອງ 506 ໄດ້ລາຍງານການເຄື່ອນໄຫວເກັບກູ້ ທ້ອນໂຮມອາວຸດເສິກ, ອາວຸດລ່າເນື້ອ, ວັດຖຸຕ້ອງຫ້າມ ແລະ ຕາປະທັບທີ່ໃຊ້ການບໍ່ໄດ້, ເຊິ່ງເປັນບັນຫາສຳຄັນ ແລະ ເປັນໄພອັນຕະລາຍຮ້າຍແຮງຕໍ່ມວນມະນຸດ, ເປັນອຸປະສັກກົດໜ່ວງຖ່ວງດຶງໃນການສ້າງສາພັດທະນາເສດຖະກິດສັງຄົມຂອງປະເທດຊາດ ກໍຄືແຂວງອຸດົມໄຊ, ເປັນບັນຫາການກໍ່ອາຊະຍາກຳປະເພດຕ່າງໆ ແລະ ຍັງໄດ້ນຳເອົາຄວາມຫາຍະນະມາສູ່ຊີວິດ ແລະ ຄອບຄົວ, ຕົກເປັນເປົ້າໝາຍໃນຫຼາຍແງ່ ເພື່ອສະກັດກັ້ນ ແລະ ຕ້ານບັນຫາດັ່ງກ່າວ, ພັກ ແລະ ລັດຖະບານຈຶ່ງໄດ້ວາງນະໂຍບາຍ, ປະກາດໃຊ້ກົດໝາຍ, ອອກນິຕິກຳຫຼາຍສະບັບໃນແຕ່ລະໄລຍະ ເພື່ອສະແດງເຈດຈຳນົງຮ່ວມກັນຕ້ານຢ່າງເປັນທາງການ, ເປັນຕົ້ນ ກົດໝາຍສະບັບເລກທີ 14/ສພຊ, ຄຳສັ່ງເລກທີ 563/ປກສ ແລະ ຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນເສິກ, ວັດຖຸລະເບີດ ແລະ ນິຕິກຳກົດໝາຍຕ່າງໆ ທີ່ເປັນບ່ອນອີງໃນການເຄື່ອນໄຫວຈັດຕັ້ງປະຕິບັດໃນໄລຍະຜ່ານມາ ເປັນຕົ້ນ ປີ 2024 ເຖິງປັດຈຸບັນ, ຄະນະຮັບຜິດຊອບພວກເຮົາສາມາດເກັບກູ້ ທ້ອນໂຮມອາວຸດເສິກ, ອາວຸດລ່າເນື້ອ, ວັດຖຸລະເບີດ ແລະ ຕາປະທັບທີ່ໃຊ້ການບໍ່ໄດ້, ເຊິ່ງປະກອບມີ ອາວຸດປືນເສິກ 117 ກະບອກ, ປືນສັ້ນ 68 ກະບອກ, ປືນຍາວ 49 ກະບອກ, ປືນເສິກໄດ້ຈາກຂອງກາງຄະດີ 75 ກະບອກ, ປືນສັ້ນ 29 ກະບອກ, ປືນຍາວ 46 ກະບອກ, ປືນລ່າເນື້ອ 2345 ກະບອກ, ລະເບີດ 36 ໜ່ວຍ, ໃນນີ້ລະເບີດຄວັນ 34 ໜ່ວຍ ແລະ ໝາກແຕກຄອນ ສອງໜ່ວຍ, ໝາກຟ້າ, ບົກຟ້າ ຈຳນວນ 400 ຫຼອດ, ຕາປະທັບທີ່ໃຊ້ການບໍ່ໄດ້ 756 ໜ່ວຍ, ໂດຍເຄື່ອງທີ່ນຳມາທຳລາຍໃນຄັ້ງນີ້ປະກອບມີ ອາວຸດລ່າເນື້ອ 2345 ກະບອກ ແລະ ຕາປະທັບທີ່ໃຊ້ການບໍ່ໄດ້ຈຳນວນ 759 ໜ່ວຍ. 2025 ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານ ກອງຈັນ ແກ້ວບຸນທັນ ຮັກສາການຫົວໜ້າອົງການໄອຍະການປະຊາຊົນເຂດ 2 ແຂວງບໍ່ແກ້ວ, ໂດຍການເຂົ້າຮ່ວມຂອງທ່ານນາງ ສາຍມິດ ພອນປະເສີດ ຮອງປະທານອົງການກວດກາພັກລັດເມືອງ, ມີຄະນະຮັບຜິດຊອບການປະເມີນພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ໃນກອງປະຊຸມ, ຄະນະຮັບຜິດຊອບໄດ້ຜ່ານບົດການປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາດ້ວຍຄຳຂວັນສາມມີ ຄື ມີການເມືອງແນວຄິດດີ, ມີການພັດທະນາ, ມີຄວາມສາມັກຄີ ແລະ ສີ່ຮັບປະກັນ ຄື ຮັບປະກັນຖືກຕ້ອງຕາມກົດໝາຍ, ຮັບປະກັນຄວາມຍຸຕິທຳ, ຮັບປະກັນຄວາມໂປ່ງໃສ ແລະ ຮັບປະກັນຕາມກຳນົດເວລາ ຂອງອົງການໄອຍະການປະຊາຊົນເຂດ 2 ປະຈຳປີ 2025 ເຊິ່ງຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້. ໄລຍະ 1 ປີຜ່ານມາ, ຄະນະພັກ, ຄະນະນຳໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນ, ໂດຍຖືເອົາວຽກງານດັ່ງກ່າວເປັນວຽກງານທີ່ສຳຄັນ ແລະ ເປັນວຽກຕົ້ນຕໍ, ເຮັດໃຫ້ພະນັກງານມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມເປັນເອກະພາບສູງຕໍ່ແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ, ທັງມີຄວາມຮັບຜິດຊອບສູງຕໍ່ການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ເຕົ້າໂຮມຄວາມສາມັກຄີໃຫ້ມີຄວາມໜັກແໜ້ນ, ຊຸກຍູ້ສົ່ງເສີມໃຫ້ພະນັກງານພາຍໃນກົມກອງມີຄວາມສາມັກຄີກັບພາຍນອກ, ພາກສ່ວນທີ່ກ່ຽວຂ້ອງ ບົນພື້ນຖານຫຼັກການປະສານສົມທົບ, ຖອດຖອນບົດຮຽນເພື່ອຄວາມສະດວກໃນການປະຕິບັດໜ້າທີ່ວຽກງານໃຫ້ໄດ້ຮັບຜົນດີ. ຈາກນັ້ນ, ຄະນະຮັບຜິດຊອບການປະເມີນຈາກຫ້ອງການກ່ຽວຂ້ອງໄດ້ຜ່ານເງື່ອນໄຂ, ສິດໜ້າທີ່ຂອງຜູ້ຖືກປະເມີນ, ຜູ້ປະເມີນ ແລະ ການນຳໃຊ້ຜົນການປະເມີນ, ແນະນຳວິທີ, ຂັ້ນຕອນການປະເມີນຜົນຂັ້ນໜຶ່ງ, ສອງ, ການໃຫ້ຄະແນນປິດລັບ, ພ້ອມທັງດຳເນີນການຜ່ານໃບປະເມີນຂອງແຕ່ລະບຸກຄົນ ແລະ ລົງຄະແນນແບບປິດລັບໃຫ້ຜູ້ຖືກປະເມີນ. ທ່ານ ກອງຈັນ ແກ້ວບຸນທັນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະຮັບຜິດຊອບການປະເມີນທີ່ໄດ້ກະກຽມຮ່າງແບບຟອມການປະເມີນ, ເຮັດໃຫ້ການປະເມີນຜົນເປັນໄປຕາມຂັ້ນຕອນ ແລະ ກຳນົດເວລາທີ່ກຳນົດໄວ້ ແລະ ຮຽກຮ້ອງມາຍັງບັນດາສະມາຊິກພັກ, ພະນັກງານລັດຖະກອນ ຈົ່ງພ້ອມກັນເຊີດຊູຄວາມຮັບຜິດຊອບສູງ ແລະ ພ້ອມທັງຕຳໜິຕິຊົມຊ່ວຍເຫຼືອເຊິ່ງກັນແລະກັນ ເພື່ອຄວາມເປັນເອກະພາບກັນ. ໃນວັນທີ 29 ຕຸລາ 2025 ນີ້, ຄະນະຄູອາຈານ ແລະ ນັກຮຽນໂຮງຮຽນແສງວິໄລ, ໂຮງຮຽນ KNC ແລະ ໂຮງຮຽນວີລະຖາວອນ ໄດ້ເດີນທາງເຂົ້າມາຢ້ຽມຢາມ ແລະ ແລກປ່ຽນຮຽນຮູ້ກັບຄູ ແລະ ນັກຮຽນຂອງໂຮງຮຽນປາດຖະໜາ ໃນຫົວຂໍ້ການແລກປ່ຽນຮຽນຮູ້ແນວທາງການຈັດການຮຽນການສອນ ແລະ ການສ້າງລະບຽບວິໄນໃນສະຖານການສຶກສາ ທີ່ເປັນການພົບປະແລກປ່ຽນປະສົບການຄັ້ງສຳຄັນໃນວົງການສຶກສາທ້ອງຖິ່ນ. ໃນພິທີ, ທ່ານອຳນວຍການໂຮງຮຽນປາດຖະໜາໄດ້ກ່າວຕ້ອນຮັບຄະນະທຸກໂຮງຮຽນດ້ວຍຄວາມອົບອຸ່ນ ແລະ ກ່າວວ່າ ການແລກປ່ຽນບົດຮຽນໃນຄັ້ງນີ້ເປັນໂອກາດທີ່ດີໃນການຮ່ວມມືພັດທະນາມາດຕະຖານການສຶກສາໃຫ້ກ້າວທັນການປ່ຽນແປງຂອງໂລກສະໄໝໃໝ່. ຕໍ່ມາໄດ້ມີການແນະນຳຄະນະແຕ່ລະໂຮງຮຽນ ແລະ ນຳສະເໜີວິດີໂອສັ້ນກ່ຽວກັບການຈັດການຮຽນການສອນ ແລະ ກິດຈະກຳດ້ານລະບຽບວິໄນຂອງໂຮງຮຽນແຕ່ລະແຫ່ງ. ຈາກນັ້ນໄດ້ມີການສົນທະນາແລກປ່ຽນປະສົບການທາງດ້ານການຈັດການຮຽນການສອນໃຫ້ມີປະສິດທິພາບ, ການສ້າງສິ່ງແວດລ້ອມທີ່ເປັນມິດຕໍ່ກັບໂຮງຮຽນ ແລະ ການນຳໃຊ້ເຕັກໂນໂລຊີທີ່ທັນສະໄໝໃນຫ້ອງຮຽນ. ຄູອາຈານແຕ່ລະໂຮງຮຽນໄດ້ແບ່ງປັນປະສົບການຈິງ ແລະ ວິທີການແກ້ໄຂບັນຫາໃນການຄຸ້ມຄອງຊັ້ນຮຽນ, ພ້ອມທັງແນະນຳເຄັດລັບໃນການສ້າງວິໄນທີ່ໄດ້ຜົນ. ສ່ວນດ້ານນັກຮຽນເອງກໍໄດ້ມີສ່ວນຮ່ວມໂດຍການສະແດງສິລະປະວັດທະນະທຳ, ຮ່ວມກິດຈະກຳກຸ່ມສ້າງຄວາມສຳພັນອັນດີພາຍໃນໂຮງຮຽນຕ່າງໆ. ການແລກປ່ຽນຮຽນຮູ້ບໍ່ພຽງແຕ່ການຖ່າຍທອດຄວາມຮູ້, ແຕ່ເປັນການສ້າງສາຍສຳພັນ ແລະ ມິດຕະພາບໃນຊຸມຊົນການສຶກສາ. ໃນໂອກາດດຽວກັນ, ກໍໄດ້ມີການເບິ່ງຫ້ອງຮຽນຕົວຢ່າງ ແລະ ການສະແດງຜົນງານຂອງໂຮງຮຽນປາດຖະໜາ, ລວມໄປເຖິງວຽກງານວິທະຍາສາດ, ວຽກງານສິລະປະ, ຜົນງານປັບປຸງສະຖານທີ່ຮຽນຮູ້ ແລະ ການສະແດງຂອງນັກຮຽນ. ທຸກກິດຈະກຳເຕັມໄປດ້ວຍຄວາມຕັ້ງໃຈ ແລະ ຄວາມຮ່ວມມືອັນດີຂອງທຸກຝ່າຍ. ການແລກປ່ຽນຮຽນຮູ້ໃນຄັ້ງນີ້ ບໍ່ພຽງແຕ່ສ້າງໂອກາດໃຫ້ຄູໄດ້ພັດທະນາທັກສະວິຊາຊີບ, ແຕ່ຍັງເປັນການປູກຝັງໃຫ້ນັກຮຽນຮູ້ຈັກການແບ່ງປັນ ແລະ ຮັກສາມິດຕະພາບອັນດີງາມ.